Happy birthday to you. Happy birthday to you. Happy birthday, happy birthday. Happy birthday, happy birthday to you. ສຸກສັນວັນເກີດເດີ. ມີແຕ່ເຄັກນີ້ແຫຼະ ເຄັກກ້ອນນ້ອຍໆນີ້. ບໍ່ພໍໃຈບໍ່? ເຄັກ ບໍ່ພໍໃຈບໍ່? ລຸກ ລຸກບໍ່ເປົ່າ ຢາກນອນສ່ຳໃດກໍລຸກບັດ. ຖືວ່າຄັ້ງແລກຂອງບ່າວຝົນເນາະ ເຊີໄພວັນເກີດ ຜ່ານມາບ່າວຝົນກໍບໍ່ເຄີຍ. ເບິ່ງ ເບິ່ງ ແມ່ນບໍ່? ຊາລາເປົາບໍ່? ກິນ ກິນໃຫ້ເບິ່ງ ເບິ່ງ. ກິນຮ້ອນໆ ມັນຈັ່ງແຊບ. ໂອເຄເນາະ ພີ່ນ້ອງ ບ່າວຝົນກໍລຸກມາແຕ່ເຊົ້າໆເນາະ ເພາະວ່າທາງບ່າວຕູນເພິ່ນກໍຍັງນອນຢູ່. ບ່າວຝົນຕື່ນມາແຕ່ເຊົ້າ ແລ້ວກໍວ່າຊິໄປຊື້ເຄັກ ຫຼືວ່າຊື້ເຄັກວັນເກີດໃຫ້ບ່າວຕູນເນາະ ຍ້ອນຫຼັງ ເພາະວ່ານີ້ບ່າວຝົນກໍບໍ່ໄດ້ເຊີໄພເນາະ ບໍ່ໄດ້ຊື້ເຄັກໃຫ້ເພິ່ນ. ແລ້ວກໍ ເພາະຕອນນີ້ບ່າວຝົນກໍຢູ່ທີ່ໂຮງແຮມແຫ່ງໜຶ່ງແຫຼະ ຢູ່ສະຫວັນນະເຂດເນາະພີ່ນ້ອງ ແຕ່ບ່າວຝົນບໍ່ຮູ້ວ່າຊື່ໂຮງແຮມແນວໃດ ແຕ່ວ່າບ່າວຝົນກໍຊິລົງໄປຊື້ເຄັກຢູ່ທີ່ເຊເວັ່ນເນາະພີ່ນ້ອງ. ຕອນນີ້ກໍ 6 ໂມງ 6 ໂມງກວ່າໆນີ້ ປະມານນີ້ແຫຼະ ຢູ່ໃນຕົວເມືອງແຂວງສະຫວັນນະເຂດເນາະພີ່ນ້ອງ. ເປັນຈັ່ງໃດບ່າວຝົນກໍຊິຖ່າຍ ແລ້ວກໍຊິຊື້ເຄັກໄປເຊີໄພບ່າວຕູນເນາະ. ຕື່ນມາແຕ່ເຊົ້າ ໜ້າບໍ່ທັນໄດ້ສວຍເນາະພີ່ນ້ອງ. ບໍ່ວ່າຫຍັງ ໄປເບິ່ງໄປຊົມນຳກັນເນາະພີ່ນ້ອງ. ບັນຍາກາດແຂວງສະຫວັນນະເຂດເນາະ ຕອນເຊົ້າໆ ພີ່ນ້ອງເອີຍ. ປາໂທ້ ລົດກະຊິວ່າຫຼາຍບໍ່ ກະບໍ່ຫຼາຍເນາະພີ່ນ້ອງ. ຕອນເຊົ້ານີ້ບໍ່ຢາກຫຼາຍປານໃດ ເພາະວ່າເພິ່ນບໍ່ທັນໄດ້ໄປວຽກໄປການ 8 9 ໂມງ. ໄປ ດຽວບ່າວຝົນກໍຊິພາໄປຊື້ເຄັກ ບໍ່ມີເຄັກກໍຊື້ຂະໜົມເອົາ ພໍໄດ້ໃຫ້ເພິ່ນເປົ່າເນາະພີ່ນ້ອງ. ອັນນີ້ຈະເປັນຫ້ອງຂອງແມ່ໆເພິ່ນ. ດຽວບ່າວຝົນກໍຊິລົງໄປຜູ້ດຽວນີ້ແຫຼະ ເພາະວ່າບໍ່ຢາກກວນເນາະ ເພິ່ນນອນຢູ່ ທາງບ່າວຕູນເພິ່ນກໍເຈັບ. ຕອນເຊົ້ານີ້ບ່າວຝົນກໍຢາກໄອແດ່. ເຈັບສັ່ນ. ໄປ ບັນຍາກາດເນາະພີ່ນ້ອງ. ເມືອບ້ານເຮົາໜ້າຈະແມ່ນທາງນີ້ແຫຼະ ເມືອເຊກອງ. ດຽວບ່າວຝົນກໍຊິເຂົ້າໄປໃນເຊເວັ່ນເນາະພີ່ນ້ອງ ແຕ່ວ່າບ່າວຝົນກໍຊິບໍ່ໄດ້ຖ່າຍຄລິບ ເພາະວ່າເພິ່ນເປັນກົດຂອງຮ້ານ ເພິ່ນບໍ່ໃຫ້ຖ່າຍ. ແມ່ນີ້ ແຕ່ວານນີ້ແຫຼະພີ່ນ້ອງ. ບ່າວຝົນແລ້ວກໍແມ່ໆເພິ່ນກໍໄດ້ຊື້ຂະໜົມໃຫ້ເພິ່ນຢູ່. ໜ້າຈະແມ່ນເພິ່ນນອນຢູ່ນີ້. ເຈົ້ານອນຢູ່ນີ້ບໍ່ແມ່? ນອນຢູ່ນີ້ເບິດຄືນບໍ່? ຊິເອົາຫຍັງ ກິນຫຍັງ? ກິນຫຍັງຊິຊື້ໃຫ້? ຮະ? ນີ້ ເຈົ້າຊິກິນຫຍັງ? ກິນບໍ່ຂະໜົມ? ບ້ານຢູ່ໃສແມ່? ບ້ານຢູ່ໃສ? ບ້ານໃດ? ແນວໃດ? ບ້ານຫຍັງ? ແມ່ບ້ານຢູ່ໃສ? ເຊໂນ ໃກ້ເຊໂນບໍ່? ໂດຍໆ ຊິກິນຫຍັງ? ຊາລາເປົາ ຊິກິນບໍ່? ຢູ່ໃສຂາຍ ຢູ່ໃສ? ໃນຮ້ານນີ້ບໍ່? ໂດຍໆ ຊິຊື້ມາໃຫ້ເດີ. ໂອເຄ ໂອເຄ ຈັ່ງໃດອອກມາຊິເອົາມາໃຫ້ເດີ. ລາວຢາກກິນຊາລາເປົາເນາະພີ່ນ້ອງ. ດຽວບ່າວຝົນກໍຊິເຂົ້າໄປໃນຮ້ານ ແຕ່ວ່າຊິບໍ່ໄດ້ຖ່າຍຄລິບເນາະພີ່ນ້ອງ. ເອົາໄປ ໂອເຄເນາະພີ່ນ້ອງ. ບ່າວຝົນກໍໄດ້ຊື້ຊາລາເປົາໃຫ້ແມ່ເພິ່ນ ແລ້ວກໍຊື້ເຄ້ກໄປເຊີໄພຣສ໌ວັນເກີດຂອງບ່າວຕູນ. ບ້າ ບັນຍາກາດເນາະພີ່ນ້ອງ ບັນຍາກາດເຊົ້າໆ ຢູ່ເມືອງໄກສອນພົມວິຫານ ປະມານ ຢູ່ແຂວງສະຫວັນນະເຂດເນາະ. ໂຮງແຮມອັນນີ້ເປັນໂຮງແຮມທີ່ບ່າວຝົນ ແລ້ວກໍທີມງານໄດ້ມາພັກເນາະ ພໍ່ແມ່ແມ່ເພິ່ນ. ແຕ່ວ່າບັງເອີນໄດ້ມາເຫັນທາງແມ່ເພິ່ນແຕ່ວານນີ້ແຫຼະພີ່ນ້ອງ. ແຕ່ບ່າວຝົນມາພັກຢູ່ນີ້ແຫຼະ ເຫັນເພິ່ນນອນຢູ່ນີ້ ບໍ່ໄປບໍ່ມາ. ການນີ້ເນາະ ການທີ່ຈະຊ່ວຍເຫຼືອຜູ້ອື່ນ ບໍ່ຈຳເປັນຕ້ອງຢູ່ໃສກໍມີເບິດເນາະພີ່ນ້ອງ. ບໍ່ວ່າຢູ່ມຸມໃດແຈໃດຂອງໂລກນີ້ ກໍລ້ວນແຕ່ມີຄົນທຸກຄົນຍາກເນາະ. ກໍຄືແມ່ນີ້ແຫຼະ ກໍຢູ່ນີ້ແຫຼະ ຢູ່ຕົວເມືອງສະຫວັນນະເຂດ ແຕ່ກໍຍັງມີຄົນທຸກຄົນຍາກ. ບໍ່ຈຳເປັນຕ້ອງໄປໄກ ແບບ ບໍ່ວ່າຢູ່ໃສກໍມີ ຕາມບ່າວຝົນຄິດ. ຄັນວ່າເຮົາຢາກຊ່ວຍເຫຼືອຄົນທຸກ ຫຼືວ່າຄົນທີ່ດ້ອຍໂອກາດເນາະພີ່ນ້ອງ ກໍຄືແມ່ນີ້ ບ່າວຝົນເຫັນແຕ່ວານນີ້ແຫຼະ. ຄົນທຸກເນາະ ກໍຈະມີຢູ່ທົ່ວທຸກມຸມຂອງໂລກເນາະ ຕາມທີ່ບ່າວຝົນຄິດ. ໂດຍ ແນວໃດ? ຢູ່ຊິ ໃຜ? ລູກນີ້ບໍ່? ຢູ່ເຊກອງ. ສະບາຍດີກ້ອງໄວ້ ສະບາຍດີ. ຢູ່ໃສເຮືອນ? ຢູ່ໃສເຮືອນແມ່? ເຮັດຫຍັງເຮືອນ? ຢູ່ໃສເຮືອນແມ່? ບໍ່ ບໍ່ມີເຮືອນ. ບໍ່ມີບໍ່? ບໍ່. ລູກເດ? ລູກເດ? ລູກມີບໍ່? ເອົ້າ ລາວໄປໃສດຽວນີ້? ໄປເຮັດວຽກບໍ່? ໄປຮັບຈ້າງ? ຂໍໂທດເດີທີ່ຖາມເດີແມ່ເດີ. ຈະຢູ່ບ້ານໃດ? ຢູ່ເຊກອງພຸ້ນ ຢູ່ເຊກອງ ຢູ່ໃຕ້. ຂອບຄຸນຊື້ຊາລາເປົາໃຫ້ແມ່ ເຫຼືອສາມກ້ອນເນາະໃນຮ້ານ. ແລ້ວກໍຖາມທາງແມ່ເພິ່ນ ແມ່ເພິ່ນກໍວ່າເພິ່ນຢາກກິນຊາລາເປົາ ບ່າວຝົນກໍເລີຍໄດ້ຊື້ໃຫ້ເນາະພີ່ນ້ອງ. ເອົາແມ່ ເອົາ ຊາລາເປົາ ຊາລາເປົາ. ຊາລາເປົາຫັ້ນແຫຼະ ເບິ່ງ ເບິ່ງ ແມ່ນບໍ່? ຊາລາເປົາວ່າ ກິນ ກິນໃຫ້ເບິ່ງ ເບິ່ງ. ກິນຮ້ອນໆ ມັນຈັ່ງແຊບ. ນ້ຳກໍມີເນາະພີ່ນ້ອງ. ໜ້າຈະແມ່ນຄົນຍ່າງກາຍນີ້ເອົາມາໃຫ້ເພິ່ນ. ນ້ອງນີ້ກໍໄປ ແນວໃດ? ເມືອ ກິນ ກິນກ່ອນ. ເສັດໄຕ. ແຊບບໍ່? ແຊບບໍ່? ບໍ່ແມ່? ແຊບ ແຊບ. ໂອເຄ ລູກໄປກ່ອນ ກິນບໍ່? ໂດຍ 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 ໄປພີ່ນ້ອງ ບ່າວຝົນກໍຊິຂຶ້ນໄປເທິງແລ້ວ. ໂອເຄເນາະພີ່ນ້ອງ ຢ້ານບ່າວຕູນໄດ້ຍິນ ບ່າວຝົນກໍເລີຍອອກມານອກຊານນີ້ແຫຼະ ຢູ່ລະບຽງນີ້ ຊິມາໃຫ້ເພິ່ນເປົ່າເຄັກເນາະ ຊິເອົາທຽນມາໃສ່ນີ້ ໃຫ້ເພິ່ນເປົ່າເນາະພີ່ນ້ອງ. ບ່າວຝົນກໍບໍ່ເຄີຍຈັດວັນເກີດໃຫ້ໃຜ ບ່າວຝົນບໍ່ເຄີຍຊື້ເຄັກໃຫ້ຄົນອື່ນ ຖືວ່າຄັ້ງແລກຂອງບ່າວຝົນນີ້. ເຖິງມັນຊິກ້ອນນ້ອຍ ແຕ່ກະບ່າວຝົນເຮັດດ້ວຍໃຈ ດ້ວຍຄວາມເຕັມໃຈ ດ້ວຍໃຈທີ່ວ່າເຮົາຮັກ ເຮົາຮັກແບບໝູ່ຄູ່ເຮົາຫັ້ນນະ. ເພາະບ່າວຝົນກໍຄັ້ງແລກ ກໍຕື່ນເຕັ້ນແດ່ນະ ບໍ່ເຄີຍ ອາຍແດ່ນະ ເຂີນແດ່ ຢ້ານແຫຼະ. ເຄັກອັນນີ້ອາດຊິບໍ່ແພງ ບໍ່ມີຄ່າ ແຕ່ກະເຮັດດ້ວຍໃຈພີ່ນ້ອງ. ວ່າຊິເອົາກ້ອນໃຫຍ່ຢູ່ ແຕ່ວ່າມັນເຄັກບໍ່ມີຢູ່ຮ້ານ ເຄັກເບິດ ວ່າເຫຼືອກ້ອນດຽວນີ້ ກ້ອນດຽວ ຫຼາຍກ້ອນຢູ່ ແຕ່ວ່າກ້ອນນ້ອຍ ກ້ອນໃຫຍ່ເບິດແລ້ວ ເພິ່ນວ່າ ທາງຮ້ານ. ໂອ້ ຊື້ທຽນມາໂດຍສະເພາະ. ໂອ້ຍ ລືມ ໄປຫາທາງບ່າວຕູນ ເພິ່ນຍັງນອນເນາະ ຕອນນີ້ ດຽວບ່າວຝົນຊິໄປປຸກ ໄປ. ເຄັກອາດຈະບໍ່ມີຊື່ ລືມ ບ່າວຝົນກໍບໍ່ເຄີຍ. ໄປເນາະ ສະບາຍ. ຍັງບໍ່ທັນ. ເອີຍ Happy birthday to you. Happy birthday to you. Happy birthday, happy birthday. Happy birthday, happy birthday to you. ໂອ້ ສຽງຂ້ອຍພີ່ນ້ອງເອີຍ. ສຸກສັນວັນເກີດເດີ. ມີແຕ່ເຄັກນີ້ແຫຼະ ເຄັກກ້ອນນ້ອຍໆນີ້. ບໍ່ພໍໃຈບໍ່? ເຄັກ ບໍ່ພໍໃຈບໍ່? ລຸກ ລຸກບໍ່ເປົ່າ ຢາກນອນສ່ຳໃດກໍລຸກບັດ. ຖືວ່າຄັ້ງແລກຂອງບ່າວຝົນເນາະ ເຊີໄພຣສ໌ວັນເກີດ ຜ່ານມາບ່າວຝົນກໍບໍ່ເຄີຍ. ເອົາ ອະທິຖານ. ຢາກນອນບໍ່? ອະທິຖານກ່ອນ. ບາບລຳບົນເນາະ. ຄັນປຸກ ຈະໄດ້ເອີ້ນວ່າບໍ່ ເຊີໄພຣສ໌ວັນເກີດແນວນີ້ ບໍ່ເຊີໄພຣສ໌ດີກວ່າ ບໍ່ໂຕ ຫຼັບໄປເລີຍເນາະ. ຕັ້ງໃຈເດ້ນີ້. ບໍ່ແມ່ນດອກ ອະທິຖານນີ້ ນອນ. ຕ້ອງນົບແລ້ວອະທິຖານ ນອນ ມາເຈັບວ່ານອນແລ້ວນີ້ ບໍ່ແມ່ນອະທິຖານ. ນົບຕິ ອະທິຖານ. ເອົາອະໄລວະ? ກໍແລ້ວແຕ່ ອັນນີ້ຄັນວ່າຄິດວ່າພໍແລ້ວກໍພໍ. ບໍ່ໂທແກ້ວເດ້. ກໍແລ້ວແຕ່ ຈະກິນເອງ. ເອີ ຈະກິນເອງ. ເຢ້ ເຢ້ ຂໍໃຫ້ມີຄວາມສຸກເດີ ເນື່ອງໃນວັນເກີດມື້ນີ້ ໃຫ້ຮັກກັນກັບສາວບອງດົນໆຫັ້ນແຫຼະ ເປັນອີ່ຫຍັງລະ ຈົນໄມ້ເຖົ້າຍອດທອງ ເປັນຄູ່ຊີວິດ ເອົາກັນຫັ້ນແຫຼະ ມັນເປັນແບບນັ້ນ. ໄປ ພັກຜ່ອນ. ໂດຍໆ ເອົາ ນອນບັດນີ້. ຂອບໃຈເດີ. ນີ້ປະຢູ່ເທິງຫົວນີ້ເດ້. ກິນເລີຍ ກິນເລີຍ. ບໍ່ ຊິປະເຈົ້າກິນ. ເອົາ ມັນເໝັນແຂ້ວ. ມາ ມັນເຫຼືອກ້ອນເນື້ອ ກ້ອນນ້ອຍ ກ້ອນໃຫຍ່ບໍ່ມີ. ນອນຕໍ່ເຈົ້າ ນອນຕໍ່. ໂອ້ ກະພຸດ ບໍ່ຄົນ. ບໍ່ນອນແລ້ວບໍ່? ຄືວ່າເປີດເພງ. ໂອເຄເນາະ ພໍ່ພີ່ນ້ອງ ບ່າວຝົນກະຄືວ່າແຫຼະ ບ່າວຝົນກະບໍ່ເຄີຍເຊີໄພ ຫຼືວ່າບໍ່ເຄີຍເຊີໄພວັນເກີດຫັ້ນແຫຼະ ບໍ່ເຄີຍຈັດວັນເກີດໃຫ້ຜູ້ໃດເນາະ ຖືວ່າຄັ້ງແລກຂອງບ່າວຝົນ ທີ່ວ່າໄດ້ຊື້ເຄ້ກ ເຖິງແມ່ນເຄ້ກກ້ອນນ້ອຍໆ ແຕ່ວ່າບ່າວຝົນກະເຮັດດ້ວຍໃຈເນາະພີ່ນ້ອງ. ເພາະວ່າຄັ້ງແລກຄືກັນຂອງບ່າວຝົນ ວັນເກີດຄົນອື່ນ ຄົນສຳຄັນໃນເຮືອນໃນຊານ ບ່າວຝົນກະບໍ່ທັນເຄີຍເທື່ອເນາະ ຖືວ່າບ່າວຕູນເປັນຄົນແລກ ແລະກະເປັນຄົນທຳອິດຂອງບ່າວຝົນເນາະ. ເພາະວ່າທາງບ່າວຕູນກັບບ່າວເຈັບ ເພິ່ນກະເປັນໝູ່ກິນສຸກກິນດິບ ໝູ່ຮັກໝູ່ແພງ ປະມານນີ້ແຫຼະເນາະພີ່ນ້ອງ. ຖືວ່າບ່າວຝົນກະນອນຄິດ ຕື່ນມາແລ້ວກະຄິດໄດ້ຫັ້ນນະ ແລ້ວກະລົງໄປເຊີໄພເພິ່ນ ບໍ່ຮູ້ວ່າເຊີໄພສຳລັບເພິ່ນ ຫຼືວ່າບໍ່ເຊີໄພເນາະ ແຕ່ນັ້ນແຫຼະ. ໂອເຄ ໂອເຄ ທາງບ່າວຕູນເພິ່ນກະບໍ່ອາບນະ ຕອນນີ້ທຳມະຊາດ ບ່າວຝົນກະບໍ່ທັນໄດ້ອາບ ແລ້ວກະຊິອາບຈັກໜ້ອຍ ແລ້ວກະຊິກະກຽມເດີນທາງກັບ ຫຼືວ່າລົງລາວໃຕ້ເນາະພີ່ນ້ອງ. ຂອບໃຈເດີທຸກຄົນເດີ. ໂດຍ ໂດຍ ຂອບໃຈຄືກັນ. ບ່າວຝົນກະບໍ່ໄດ້ມີຫຍັງມາກມາຍ ມີແຕ່ເຄ້ກກ້ອນນ້ອຍໆ ແຕ່ວ່າຄືເວົ້າຫັ້ນ ເຮັດດ້ວຍໃຈ. ເພາະວ່າເຮົາກໍຮູ້ຈັກກັນດົນ ແລ້ວກໍບ່າວຕູນກັບບ່າວເຈັບເນາະ ຮັກແພງ ຜ່ານທຸກຜ່ານສຸກມານຳກັນ ໄປໃສໄປນຳກັນເນາະພີ່ນ້ອງ. ກໍຄືເຫັນໃນຄລິບຫັ້ນແຫຼະ ໄປຊ່ວຍເຫຼືອທາງນີ້ທາງນັ້ນ ໄປນຳກັນ. ບາງມື້ກໍອາດຊິມີແບບຖົກຖຽງກັນບໍ ຫຼິ້ນກັບຟັນ ມັນກະບໍ່ມື້ໃດກໍມື້ໜຶ່ງ ມັນກະມີກັດກັນຢູ່ຫັ້ນແຫຼະ ເປັນເລື່ອງທຳມະດາເນາະ. ແຕ່ເຮົາກະສາມາດໄປກັນໄດ້ ໄປຕໍ່ກັນໄດ້ ຫຼືສາມາດປັບເຂົ້າຫາກັນໄດ້ເນາະພີ່ນ້ອງ. ສິ່ງສຳຄັນທີ່ສຸດຄືໃຫ້ອະໄພ. ຄືກັນ ບໍ່ທັນໄດ້ອາບນ້ຳ ຊຸມໃສ່ແຕ່ເສື້ອເກົ່າຫັ້ນນະ. ມີແຕ່ຂໍອວຍພອນໃຫ້ທາງບ່າວຕູນເນາະ ເນື່ອງໃນວັນເກີດເພິ່ນ ກໍຂໍອວຍພອນໃຫ້ທາງບ່າວຕູນ ຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ບໍ່ໃຫ້ໄປກັບຜີ ບໍ່ໃຫ້ໜີກັບເພິ່ນ ໃຫ້ລ່ຳໆລວຍໆ ພຸ້ນແຫຼະ. ໃຫ້ສົມດັ່ງປາດຖະໜາເນາະ ໃຫ້ອາຍຸໝັ້ນຂວັນຍືນພຸ້ນແຫຼະ ໃຫ້ສົມຫວັງທຸກປະການ ບໍ່ວ່າແຕ່ເລື່ອງວຽກການງານບໍ ຫຼືວ່າຊີວິດຄູ່ ຄືກັບນ້ອງບອງຫັ້ນແຫຼະ ຂໍໃຫ້ໄປກັນລອດພຸ້ນແຫຼະ ໃຫ້ເປັນເນື້ອຄູ່ຕະຫຼອດຊີວິດເນາະພີ່ນ້ອງ. ສາທຸ. ຊຶ້ງ ຊຶ້ງບໍ່? ຊຶ້ງຄືກັນແຫຼະ ທາງນີ້ເຂີນແດ່ ບໍ່ເຄີຍຈັດ ບໍ່ເຄີຍໃຫ້ຄົນອື່ນເປົ່າເຄ້ກ ແລ້ວກະຕົວເອງໄປເຊີໄພຫັ້ນນະ. ແຕ່ບໍ່ຮູ້ສຳລັບບ່າວຕູນເຊີໄພບໍ່? ສຳລັບບ່າວຕູນຕື່ນເຕັ້ນບໍ່? ບໍ່ຄາດຄິດ. ຍັງນອນຢູ່ເນາະ. ຊິເຄີຍຕອນເຊົ້າ ບໍ່ເຄີຍ. ບໍ່ ຍ້ອນຫຼັງ ບໍ່ເຄີຍເຈີ ບ່າວຝົນກໍລືມບອກເນາະ ຍ້ອນຫຼັງ ເພາະວ່າວັນເກີດຂອງບ່າວຕູນກໍວານນີ້ເນາະ ວັນທີ 3 ເດືອນ 1 ແຕ່ວ່າມື້ຄືນນີ້ກໍເດິກແລ້ວ ສາມຊິຂຶ້ນໄດ້ກໍເດິກແລ້ວ ກໍເລີຍບໍ່ໄດ້ລົງ ແລ້ວກໍຊິມາຍ້ອນຫຼັງນີ້ແຫຼະ ຕອນເຊົ້າເນາະພີ່ນ້ອງ. ໂອ້ ສະບາຍດີເດີ ບ່າວເຈັບ. ສະບາຍດີເດີ. ຍັງພາກັນນອນຢູ່ເນາະ 6 ໂມງ ບໍ່ກົດລົງ. ເບິດແລ້ວບໍ່ ບ່າວຕູນ? ມີຫຍັງຊິເວົ້າບໍ່? ມາທີຫຼັງເດີ. ໜ້າຫຼ່ຽມ ສະບາຍນະ ນອນຫຼັບສະບາຍ. ໂອ້ ນອນແຊບອີ່ຫຼີ ສະບາຍ ເຈັບຕົນເຈັບໂຕງຶດເລີຍ. ເຮົາສະບາຍນອນເມື່ອຄືນນີ້ແບບຫຼັບດີ. ບໍ່ໄດ້ຕຸ້ມຜ້າຫົ່ມເລີຍ ກະທັງກະຕຸ້ມຕອນ 5 ໂມງ. ຫຼັບແບບ ໂອ້ ຮູ້ສຶກວ່າມີຄວາມສຸກ. ນອນແບບໃດກໍແບບນັ້ນເລີຍ. ແມ່ນ ເພາະບ່ອນນອນເພິ່ນກໍດີເນາະ. ມັນນອນດີເດ້. ນຸ້ມນວນ ແບບເໝາະເຈາະກັບຫ້ອງຄໍອີ່ຫຍັງ. ຫຼັບເລີຍ. ໂອ້ ຂາຍ 20 ບາດ. ມື້ນີ້ເນາະ ລົງພຸ້ນລະ ເດີນທາງລົງລາວໃຕ້ພຸ້ນລະ ກັບແມ່ໆ ແລ້ວກໍສອງຄັນກັບລົດອ້າຍຕຽງພຸ້ນ. ເອີ ໄດ້ປະສານຫາລາວບໍ່ນ້ອງໆ? ເອີ ຍັງບອກ. ຈັກໂມງ? ດຽວໂທຫາສາລະເພັດກໍໄດ້. ໂດຍ ສາມຮອດ ຊິໂທຫາ. ປະສານຫາ ໂທຫາສາລະເພັດກໍໄດ້ ຕອນປະສານຫາເດັກນ້ອຍນະ. ໂດຍ. ໂທດໄດ້ບໍ່ໄດ້ຖືກແຂວເດ້ ບອກ. ຄືກັນ ຄືກັນ. ຖືກແຂວ ກໍໂທດຄືກັນ ທາງນີ້ກໍຍັງ ຕອນແລງພຸ້ນແຫຼະ ບ່າວໂທຫາເຂົາ ບາງເທື່ອເຂົາຄິດວ່າຕອນເພນ ເຮົາຊິຮອດຕອນເພນ ເຂົາ ບໍ່ ຊິບອກເອງ ບໍ່ໄປວຽກ. ເອີ ບອກຕອນແລງເອົາ. ແບບໃຫ້ບອກຄົນອື່ນຫັ້ນນະ ໃຫ້ເພິ່ນໄປຕໍ່ໆ ຕໍ່ໆ. ໂທຫານ້ອງ. ເອົາ ກໍໃຈອີກຄັ້ງເດີ ວ່າຝົນເດີ. ມັນເປັນຄັ້ງແລກເລີຍ ມາເຊີໄພຣສ໌ວັນເກີດຕອນເຊົ້າ. ເຄີຍຄັ້ງໜຶ່ງ ເຄີຍເຈີຕອນນອນຄືກັນ ແຕ່ວ່ານອນຕອນແລງ ຕອນກາງຄືນ. ກາງຄືນເນາະ. ວຽກເອງກໍນອນຄືກັນ ແລ້ວມາປຸກ ຄິດວ່າໂຈນ. ໜ້າຈະໄປວຽກມັ້ງ ນ້ອງບໍ່ຝົນ. ແຕ່ວັນເກີດ ເຄັກຈັ່ງຊີ້. ອັນນີ້ອີກຄົບຮອບ 7-8 ປີແລ້ວ. ຄົບຮອບຈັກປີບໍ່ຕູນຢູ່? ຊິ 32 ນັ້ນ ຄົບຮອບຈັກປີຖ້າ? ບໍ່ ນັ້ນ ເຊີໄພຣສ໌ວັນເກີດພໍ່ຕູນ ເຊີໄພຣສ໌ເຮົາ ຕົກໃຈເລີຍ ຖືຈັ່ງຊີ້ ດັບໄຂ່ກະເດຍ ແຕ່ວັນເກີດເຮົາບໍ່ຮູ້ເລື່ອງ. ຜູ້ໃດ? ລະຊວນໄປກິນ. ວັນເກີດບໍ່ເຈັບມື້ໃດ? ມັນດົນ. ຫັ້ນແຫຼະ ວັນທີຫຍັງເດືອນ? ໂດຍ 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 ໂດຍ. ຢຸດກ່ອນກໍໄດ້. ແຕ່ວ່າບ່າວຝົນກໍຢູ່ນຳກັນ ແຕ່ກໍບໍ່ໄດ້ຖາມເນາະ ທາງບ່າວຕູນ ແລ້ວກໍບໍ່ເຈັບ ແຕ່ວ່າບ່າວຕູນກໍໄດ້ຖາມແລ້ວ ຫວ່າງທິດກ່ອນນີ້ແຫຼະ ແລ້ວກໍຊິມາຖາມບ່າວເຈັບ ວັນເກີດຂອງບ່າວເຈັບມື້ໃດ? ແລະເດືອນພຶດສະພາ. ພຶດສະພາ ເດືອນ 5 ເນາະ ວັນທີ ວັນທີ 5. ເດືອນພຶດສະພາ ວັນທີ 5 ເດືອນ 5. ວັນທີ 5 ເດືອນ 5. ພ້ອມກັນເນາະ. ບໍ່ຢາກນອນແລ້ວບໍ່ຕອນນີ້? ອາບນ້ຳ. ບໍ່ທັນໄດ້ອາບຄືກັນ ອາບກະກຽມ. ໂທບໍ່ຕິດບໍ່? ບ່າວຕູນນະເຄີຍເອົາເຄັກໃຫ້ ຕອນນັ້ນ ບ່າວຕູນບອກວ່າໄປກິນເຫຼົ້າ ກໍບໍ່ໄປ ກໍວ່າບໍ່ນະ ບໍ່ກິນເຫຼົ້າ ເຮົາລືມວັນເກີດຕົວເອງ. ເຮົາລືມສະໜິດເລີຍວັນເກີດຕົວເອງ. ບ່າວຕູນກໍວ່າໄປນະ ເພິ່ນວ່າໄປສູບກອກໄປ ກໍວ່າບໍ່ນະ ເຫັນເດີນໜາວ ຢູ່ຮ້ານ ຮ້ານຄ້າຮ້ານໜຶ່ງຮ້ານນ້ອຍ. ກໍວ່າໄປນະ ຊວນໄປຊວນມາ ໝູ່ຊວນມັນຕ້ອງໄປນະ ແບບວ່າລາວຊວນຈິງຈັງ ກໍເລີຍໄປ ໄປແລ້ວບໍ່ຮູ້ໂຕວ່າມັນເກີດຕົວເອງ. ບ່າວຕູນກໍວ່າກິນຫຍັງເລີຍ ກໍວ່າຢ່າແຫຼະ ບໍ່ຢາກ ເອົາສ່ຳໃດສ່ຳໜຶ່ງ ເພິ່ນວ່າຕົວເອງຫິວເຂົ້າ. ແລ້ວກໍໃຫ້ເຂົ້າໄປຕົ້ມໄຂ່ ໄປຕົ້ມໄຂ່ນີ້ແຫຼະ. ພໍດີວ່າສຳເລັດແລ້ວ ເພິ່ນວ່າ ເບິ່ງ ຊິຂຶ້ນໄປເອົາກ່ອນ ເຮົາກໍເຊີຍຫຼິ້ນໂທລະສັບ ຍ່າງເຂົ້າມາ ເຂົາປິດໄຟປັບ ໄຂ່ ຂຽນມີໄຂ່ນີ້ແຫຼະ ຖື Happy Birthday to you ຕົກໃຈເລີຍ. ຕົກໃຈ ແລ້ວກໍແບບ ເປັນແບບທີ່ວ່າມັນບໍ່ເຄີຍ ຕື່ນຕັນໃຈ ເຮົາບໍ່ເຄີຍໄດ້ສຳຜັດແບບນັ້ນ. ແອງມີແບບຄົນນະນະ ເຂົາເບິ່ງນະນະ ອາຍຄົນແດ່ ເຂີນແດ່ເນາະ. ແຕ່ໄຂ່ບໍ່ກິນແລ້ວໄຂ່. ນ້ຳຕາບໍ່ໄຫຼວ່າຕອນນັ້ນ? ແລ້ວໄຫຼແນ່ນອນນ້ຳຕາ. ເວົ້າແບບຂັດໃຈເດີໜຶ່ງ ນ້ຳຕາໄຫຼແລ້ວ. ກໍຄືມື້ວານນີ້ ຄລິບຂອງອາລີ. ຫຼາຍຄົນໜ້າຈະເຫັນ. ທີ່ຈິງລະ ເຂົາໄປອ່ານເມັນຢູ່ ເຂົາວ່າ ບ່າວເຈັບສະແດງເກັ່ງນະ ບໍ່ແມ່ນສະແດງ. ທີ່ຈິງກັບນ້ອງເດີມກໍບໍ່ໄດ້ເປັນຫຍັງກັນນະນະ. ເອື້ອຍນ້ອງ ບໍ່ແມ່ນ ອ້າຍນ້ອງກັນ ແຕ່ນະ FC ບໍ່ເຂົ້າໃຈຫັ້ນນະ ເຂົາແບບ ເຂົາເວົ້າໃຫ້ເຮົາຫຼາຍຫັ້ນນະ. ໂດຍ ໂດຍ ເຂົ້າໃຈບໍ່? ໂດຍ. ເຮົານີ້ບໍ່ໄດ້ເປັນຫຍັງກັນເດີມໆ ຮັກແພງກັນນີ້ແຫຼະ ແຕ່ວ່າ FC ນີ້ເຂົາໂຈມຕີເຮົາຕະຫຼອດນະ ໃນເມື່ອແບບໄອ້ລີລາວຖາມແບບນັ້ນ ເຮົາກໍເລີຍແບບພາບນັ້ນຂຶ້ນມາເລີຍ. ເຂົ້າໃຈບໍ່? ໂດຍ ໂດຍ. ທີ່ວ່າ ເຂົ້າໃຈ ບໍ່? ເຮົາເຈີມາເຍີະນະ ເຈີມາຫຼາຍນະ ກັບນ້ອງເດີມ ເຈີມາເຍີະວ່າເຮົາຕ້ອງຜ່ານອີ່ຫຍັງມາ ສ່ຳຊິຜ່ານມາໄດ້ນະ ປະມານນັ້ນ ກໍເລີຍນ້ຳຕາມັນກໍເລີຍອອກມາ ເຂົ້າໃຈບໍ່? ເຂົ້າໃຈຫຼືບໍ່ເຂົ້າໃຈ? ເຂົ້າໃຈ. ອະທິບາຍ. ເຂົ້າໃຈ. ກັບນ້ອງເດີມນີ້ເດີ ອະທິບາຍ ບໍ່ອະທິບາຍກໍໄດ້ ແຕ່ບ່າວຝົນເຂົ້າໃຈໃນໃຈ. ກັບນ້ອງເດີມນີ້ ອ້າຍນ້ອງກັນນີ້ ແຕ່ໃດແຕ່ໃດມາແລ້ວ ກໍຄືວ່າແບບເຮົານີ້ມາທຳເອົາຍອດວິວ ຊິວ່າທຳຍອດວິວກໍແມ່ນ ຊິວ່າມັນມີສອງຢ່າງ ໜຶ່ງ ເຮົາໄປຊ່ອຍນ້ອງເດີມ ເຮົາຢູ່ກັບນ້ອງເດີມ ນັບແຕ່ເຮັດເຮືອນ ເຮັດເຮືອນ ແລ້ວກໍເຮັດຫ້ອງນ້ຳ ເພາະວ່າທາງບ່າວນົງກັບບ່າວຕູນກໍພຸ້ນໄປເຮັດທາງອື່ນນະ. ໂດຍ ເຮົາຕ້ອງຢູ່ກັບມັນ ເພາະວ່າເຮົາເປັນຄົນເຮັດນະ. ຖາມວ່າວິວດີ ວິວບໍ່ມີເລີຍ. ບໍ່ເຊື່ອໃຫ້ພໍ່ແມ່ພີ່ນ້ອງເຂົ້າໄປເບິ່ງຕອນເຮັດຫ້ອງນ້ຳ ບໍ່ມີວິວ. ແຕ່ວ່າເຮົາຕັ້ງໃຈເຮັດເນາະ. ກະເທີນເຮົາຕັ້ງໃຈ ຫາກໍກັບມາເມື່ອກີ້ນະ ໄອ້ຕຽງລົງມາ ໄອ້ຕຽງລົງມານັບແຕ່ຫັ້ນນະ ດີຄືນີ້ ວິວນ້ອງເດີມນີ້ ຊ່ວງນັ້ນນີ້ຫາຍເບິດ ປະມານນັ້ນ. ໂດຍ ໂດຍ. ແຕ່ວ່າ FC ກໍບາງທີກໍບາງຄົນເຂົ້າໃຈ ບາງຄົນກໍບໍ່ເຂົ້າໃຈນະ ແຕ່ວ່າກໍຈັກຊິວ່າຈັ່ງໃດ. ຖ່າຍບໍ່? ຖ່າຍຮູບກິນ ນີ້ຖ່າຍວິດີໂອເລີຍນະ. ວິດີໂອບໍ່? ເອົາ ຖ່າຍຄລິບ ຖ່າຍວິດີໂອ. ບ່າວຕູນກັບພຸ້ນແຫຼະ ເຂົ້າຫ້ອງນ້ຳພຸ້ນລະ. ແມ່ນ. ເອົາ ເລີດເອີຍ. ຫຶ ນັ້ນແຫຼະ. ອັນນັ້ນ ບໍ່ ມັນບໍ່ດັງບໍ່ ໂທລະສັບ? ງົງເລີຍເຈົ້າ. ມາ ມາ ປະຕູນມາ ໃນກຽມນະ ກຽມມາແຕ່ໃດ. ກຽມແລ້ວບໍ່? ສະຫຼອງ ເຢ້. ນີ້ ທີ່ຈິງບ່າວຝົນວ່າຊິຊື້ເຄ້ກໃຫຍ່ແດ່ ເພາະໄດ້ກິນອີ່ມຫັ້ນນະ ມັນມີແຕ່ເຄ້ກນ້ອຍເບິດເລີຍ. ຄົນລະອັນເດີ ນີ້ເດີ ຄົນລະອັນເດີ. ກິນໄດ້ບໍ່ນີ້? ໄດ້. ໃສ່ ກິນໂລດ ກິນກ່ອນໂລດ. ເອົາ ໄດ້ເດ້. ເອົາບໍ່ ໄດ້ ບໍ່ ເຈົ້າກິນກ່ອນ ເຈົ້າຈັບເອງກິນ. ໄດ້ ໄດ້ ທຽນເຂົ້າໜົມເດ້. ແມ່ນ ທຽນເຂົ້າໜົມ. ໂອ້ຍ ໄດ້ ເອົາເບິ່ງ ບໍ່ເຈັບຊິກິນໃຫ້ເບິ່ງ. ເອົາ ເອົາ ເຈັບ ກິນ ກິນໃຫ້ເພິ່ນເບິ່ງໄວ້. ບໍ່ຕົວະ ບໍ່ຕົວະ ບໍ່ຕ້ອງຕົວະ ບໍ່ຕູນ ບໍ່ຕູນນີ້ປະສົບການແຫ່ງຢູ່ໃນເມືອງ. ບໍ່ ດຽວເດີ ດຽວ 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 ຈັບເດີ. ບໍ່ຕູນບໍ່ຕ້ອງກິນດອກ ນີ້ ນີ້. ຢ່າເວົ້າດິ. ນີ້ໆ ເອົາຕົວນີ້ໃຫ້ເຈົ້າຂອງ ເຈົ້າຂອງມັນ. ຫຍັງ? ເບິ່ງ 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 ຊິປ້ອນໃຫ້ນະ ເບິ່ງ ຊິປ້ອນໃຫ້. ວັນນີ້ເຮົາເອງເປັນຄົນປ້ອນນະ. ໂອ້ຍ ບໍ່ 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 ບໍ່. ມາ. ບໍ່ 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 ມັນຄະລຳ ມັນເກີນ ຄະລຳ ມັນຫຍັງ? ເອົາ ບໍ່ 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 ໄປກິນນຳກັນ ກິນນຳກັນ ຮັກແພງກັນ. ປົງກ່ອນ ປົງກ່ອນ ມັນບໍ່ງາມ. ບໍ່ເດີ ບ່າວຝົນຊິບອກເດີ ຫຼືວ່າຊິເວົ້າໜ້ອຍໜຶ່ງ ແບບໝູ່ຄູ່ເຮົາ ຄັນວ່າເຮັດຜິດໜ້ອຍໜຶ່ງບໍ່ ຫຼືວ່າຫຍອກໜ້ອຍໜຶ່ງ ກະມີແຕ່ໃຫ້ອະໄພ ບໍ່ຕ້ອງຄຽດກັນເດີ ໄດ້ຍິນບໍ່? ແບບວ່າ ເຈົ້າມັກຫຍອກຫຼາຍເດີ ຫັ້ນແຫຼະບັນຫາມັນ. ຫັ້ນແຫຼະ ເຮົາຕ້ອງເຂົ້າໃຈຫັ້ນນະ ເຮົາຕ້ອງຢູ່ນຳກັນ ຕ້ອງ ໂດຍ ມາ ມາ ມາ. ເອົາ ເອົາ. ແບບບໍ່ໄດ້ຄີຣຽດ ພີ່ນ້ອງເອີຍ ເບິ່ງຄວາມວ່າໝູ່ກັນເດ້. ໄປຕັກໃຫ້ບ່າວຕູນນີ້ ຈັກມັນ ບ່າວຕູນເຈົ້າບໍ່ໃຫ້ ຈັກໜ້າມັນ ຈັກ ໂອ້ ມັນຊິອອກຢູ່ບໍ່? ຂໍອະນຸຍາດເດີ ຂໍອະນຸຍາດເດີ. ບໍ່ ຢູ່ນີ້ແຫຼະ ຢູ່ນີ້. ຂໍຂອງນ້ຳ ນີ້ເນາະ ຂະໜາດໜ້າປະຕູນ ນີ້ບໍ່ ຈັບອັນນັ້ນ ຊີ້ນບໍ່ ເນື້ອຊີ້ນ ເອີຍ ເນື້ອ ຕອນເນື້ອປານະ ເຮັດກ້ອຍ ຈັບອັນນີ້ບໍ່? ບໍ່ ບໍ່ ບໍ່. ແລ້ວມັນອອກໄດ້ທາງນີ້ເລີຍ. ແມ່ນໆ ເຄີຍຢູ່ກັບບໍ່ເຈັບ ແຕ່ວ່າເພິ່ນກໍຍັງກິນ. ເຮັດໃສ່ນະ. ເອົາ ຂອບຄຸນ ໄວເດ້ເຈັບ. ຄັນບໍ່ທາອັນນີ້ເນາະພີ່ນ້ອງ ຢ້ານເບົາຕູນຊິບໍ່ອາບນ້ຳ ກໍເລີຍທາໃຫ້ເພິ່ນໄປອາບ ຈຳເປັນ. ແມ່ນໆໆ ໂອ້ ປົກກະຕິບໍ່ໄດ້ອາບ ເບົາເຈັບແຮງບໍ່ໄດ້ອາບ. ຄັນບໍ່ທາເກັກນີ້ບໍ່ອາບເລີຍ. ນີ້ກໍຍັງວ່າຊິມີແຕ່ເຂົ້າໄປລ້າງໜ້າຊື່ໆ. ໂອ້ ເຫັນບໍ່ ເຫັນບໍ່ ມີແຕ່ເຂົ້າໄປທຸບແຂ້ວຊື່ໆ. ກິນນີ້ ໝາກສະຕໍເບີຣີ. ເອົາເລີຍ. ເອົາໂລດ ເອົາໂລດ ເອົາ ເຈົ້າຂອງວັນເກີດບໍ່? ເອົາ ບໍ່ ບໍ່ ເອົາມາຊິປ້ອນ. ເອົາກິນນະ. ເອົາບໍ່? ບໍ່ເຄີຍກິນ. ເອີ ສົ້ມບໍ່? ສົ້ມ. ກ້ອນນ້ອຍຢູ່. ແຕ່ວ່າແພງກວ່າກ້ອນໃຫຍ່ອີກເດ້ ກ້ອນໃຫຍ່ແຖວບ້ານເຮົາ. ເທົ່າໃດນີ້? ລວມ ໃຊ່ບໍ່ 55 ກັບທຽນ. ດຽວຊິສົ່ງຄືນຊັ້ນ. ບໍ່ ວ່າເປັນກ້ອນໃຫຍ່ບ້ານເຮົາກໍໃຫຍ່ເຕີບແລ້ວເວີຍ ສ່ຳນີ້ 50 60 40. ຊຸດເກົ່າຢູ່ ບໍ່ມີຊຸດ ຊິອອກເມືອກໍໃສ່ຊຸດນີ້ອີກ ຈັ່ງເນາະ ເນາະ. ມີຢູ່ ເອີ ມີເສື້ອໂຕໜຶ່ງຢູ່ລົດ. ມີເສື້ອໂຕໜຶ່ງຄືກັນ ຂອງເມຍແມ່ໃຫ້ມື້ວານນະ. ເອີ ແມ່ນ ໂອ້ ແມ່ນລະ ລືມໄປ. ອ້າວ ເອີ ນຸ່ງເສື້ອໂຕນັ້ນແມ່. ຢ້ານບໍ່ຕູນຍັດໃສ່ກະເປົາແລ້ວກໍບໍ່ເຫັນເລີຍ. ນີ້ເໝັນແຮງເລີຍນີ້ ມັນບໍ່ແມ່ນເໝັນອັນອື່ນດອກ ເໝັນຂີ້ເຫຍື້ອ. ຂອບໃຈຫຼາຍໆເດ້ ບ່າວຝົນ. ໂດຍໆ ກິນເບິດ. ແບບທີ່ທຸກຄົນເບິ່ງວ່າແບບໂສກເສົ້າຈັ່ງຊີ້ ແບບລັກສະນະແບບວ່າ ຖ້າຄົນສັງເກດນະ ເອົ້າ ແທນທີ່ໄດ້ເຄັກແລະຍິ້ມແຍ້ມແຈ່ມໃສ ເປັນຫຍັງກໍບໍ່ຍິ້ມແຍ້ມຕອນເຊົ້າ ພີ່ນ້ອງເອີຍ ຍັງຢາກນອນຢູ່ ແລ້ວກໍເມື່ອຍ ເມື່ອຍອີ່ຫຼີເລີຍ ເຈັບຕົນເຈັບໂຕ. ສາຍຝົນປຸກຢູ່ມື້ເຊົ້ານີ້ ປຸກນີ້ ກະເຕີ ແລ້ວຍັງຢາກນອນຢູ່ ຈັກໂມງແລ້ວວະນີ້? ມັນ 7 ໂມງ. 7 ໂມງ ໂອ້ 7 ໂມງຢູ່ນີ້ກໍສວຍແຮງແທ້ເນາະ ສວຍແລ້ວເນາະ. ບ່າວຝົນຕື່ນແຕ່ 5 ໂມງ. ແມ່ນບໍ່? 5 ໂມງຍັງນອນບໍ່ຫຼັບລະ. ບ່າວຝົນນອນໄວພີ່ນ້ອງ ນອນໄວຕື່ນໄວ. ບ່າວຕູນນີ້ຍັງ ປະມານມື້ຄືນນີ້ປະມານ 12 ໂມງນອນ. ໂອ້ ແບບບໍ່ຮູ້ເມື່ອເລີຍເນາະ ແບບນອນບໍ່ຫຼັບນະ ນອນໄດ້ກໍບໍ່ຫຼັບ ນອນໄດ້ກໍບໍ່ຫຼັບ ນອນໄດ້ກໍບໍ່ເຈັບ ນອນກົນເລີຍ ບໍ່ເຈັບ. ເອົາ ກິນເບິດ. ໂອເຄ ເອົາ ຂອບໃຈຫຼາຍໆເດີ. ໂດຍ ຈະໄດ້ກໍຮັກແພງກັນ. ເອີ ຮັກແພງກັນ ຊິເວົ້າຍ້ອນຫຼາຍແລ້ວບໍ່? ນາທີຫຼາຍແລ້ວບໍ່? ໄດ້ 30. ໄດ້ແລ້ວບໍ່? ຄັນໄດ້ກໍພໍລະ ມື້ໜ້າຈັ່ງເວົ້າ. ຈົບຄລິບນະ ໃຫ້ເຈົ້າຂອງວັນເກີດເພິ່ນຈົບ ບ່າວຝົນ. ແມ່ນບໍ່? ແທນທີ່ຊິໄດ້ລາງວັນ ຍັງຈົບຄລິບໃສ່ໃຫ້ເຂົາອີກ. ອ້າວ ກ່ອນອື່ນໝົດຕ້ອງຂອບໃຈທາງບ່າວຝົນຫຼາຍໆ ທີ່ຊື້ເຄັກມາໃຫ້ເປົ່າແຕ່ເຊົ້າໆເນາະ. ກະເປັນວັນທີ່ຕອນເຊົ້າເປັນວັນ ເປັນຕອນທີ່ເຮົາຂີ້ຄ້ານທີ່ສຸດ. ຕອນເຊົ້າກໍຄືເຮົາກຳລັງນອນມ່ວນ ແຕ່ເພິ່ນມາເຊີໄພຕອນເຊົ້າ ມັນເຮັດໃຫ້ບໍ່ໄດ້ຄືວັນທີ່ຜ່ານມາ. ທີ່ຜ່ານມາຕື່ນມາແລ້ວ ໂອ້ ຂີ້ຄ້ານອາບນ້ຳເດ້ ແບບຂີ້ຄ້ານຍິ້ມ ຂີ້ຄ້ານແຍ້ມແຈ່ມໃສ ຂີ້ຄ້ານເວົ້າຫັ້ນນະ. ບັດຕື່ນເຊົ້າມື້ນີ້ປຸບ ຄືແບບມີຄວາມສຸກ. ຕື່ນມາປຸບ ອ້າວ ຄືແບບເປົ່າເຄັກຫັ້ນນະ ຄືສະແດງວ່າມັນຕ່າງຈາກວັນທີ່ຜ່ານໆມາ. ຕ່າງຈາກເຊົ້າຜ່ານໆມາເນາະ. ໂດຍ ກະສຸດທ້າຍນີ້ກະຂໍໃຫ້ບ່າວຝົນ ແລ້ວກະໝູ່ເພື່ອນ ແລ້ວກະບໍ່ວ່າແຕ່ໃຜກໍແລ້ວແຕ່ ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນ. ສິ່ງໃດທີ່ບ່າວຝົນເຮັດມາເພື່ອບ່າວຕູນ ກໍຂໍໃຫ້ໄດ້ກັບ ຂໍໃຫ້ໄປຫາບ່າວຝົນໂດຍໄວ. ໂດຍ ໂດຍ. ເຮັດຫຍັງກໍຕາມແຕ່ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ເຮັດທຸລະກິດການງານຫຍັງກໍແຕ່ລາບລື່ນຮຸ່ງເຮືອງ ປາດຖະໜາສິ່ງໃດຂໍໄດ້ສິ່ງນັ້ນເດີບ່າວຝົນເດີ. ໂດຍ ຄືກັນ. ສາທຸ. ເອົາ ໂອເຄ ສຳລັບຄລິບນີ້ບ່າວຕູນກໍຊິຂໍຈົບໄປບ່າວຝົນ ກ່ອນອື່ນໝົດຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຝົນຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນ FC ທຸກທ່ານ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໄດ້ສິ່ງນັ້ນເດີ. ແລ້ວກໍຂອບໃຈທີ່ບໍ່ຂ້າມໂຄສະນາທີມງານເຮົາ ຈັ່ງໃດກໍຢູ່ນຳກັນໄປຮອດຈອດເທິງຮອດຟັນພຸ້ນແຫຼະພີ່ນ້ອງເອີຍ ຢູ່ນຳກັນກັບພວກເຮົາໝົດ. ໂອເຄພີ່ນ້ອງ ມີແຕ່ວ່າບ່າວຝົນ ແລ້ວກະທີມງານກະຊິກະກຽມອາບນ້ຳອາບໃນ ແລ້ວກະພຸ້ນແຫຼະ ຊິເດີນທາງລົງໃຕ້ກັບແມ່ໆເພິ່ນ ແລ້ວກະອ້າຍຕຽງເພິ່ນ. ມີແຕ່ວ່າບ່າວຝົນກະຊິຂໍຈົບຄລິບໃນນາທີນີ້ເນາະ ມີແຕ່ວ່າຖ້າຕິດຕາມຄລິບຕໍ່ໄປ ບໍ່ວ່າຈະເປັນທາງບ່າວຕູນ ບ່າວເຈັບ ກະຕິດຕາມລຸ້ນໄປນຳກັນ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີເດີ ບາຍບາຍ.